ອັນນີ້ຄືຊຸມເນາະ ເປັນຊຸມກຳດັກນົກເນາະ ພີ່ນ້ອງເນາະ. ເຮົາມາເບິ່ງນຳກັນມື້ນີ້ເນາະ ເຮົາຊິເອົານົກ ມັນຊິໄດ້ບໍ່ ຫຼືບໍ່ໄດ້ມື້ນີ້ເນາະ ລອງເບິ່ງ. ຊິໄປອາຫານການກິນ ເຮັດລາບກິນຕອນສວຍນີ້ຊິໄດ້ບໍ່? ມາຈັບນົກແອ່ນເບິ່ງເດີພີ່ນ້ອງເດີ. ອັນນີ້ເປັນຊຸມກຳດັກ ຊຸມບໍ່ງາມດອກ ຈັ່ງຊີ້ແຫຼະ ຢູ່ໃກ້ບ້ານໃກ້ເຮືອນ. ຂໍອະໄພບັນດາທ່ານທີ່ ຜູ້ໃດບໍ່ມັກຊົມວຽກທາງນີ້ກໍຂໍອະໄພເດີເນາະ ຢ່າວ່າກັນພີ່ນ້ອງເນາະ. ເອົາມາເບິ່ງນຳກັນເນາະພີ່ນ້ອງເນາະ. ອັນນີ້ກໍຄືຊ່ອງຄອນສະຫວັນແບ່ງປັນປະສົບການເນາະພີ່ນ້ອງເນາະ. ອັນນີ້ໃຜຢາກຮູ້ວິທີຈັບນົກນີ້ກໍທັກທາຍສະບາຍດີກັນມາໄດ້ເນາະ ສອບຖາມໄດ້ເດີພີ່ນ້ອງເດີ. ເອົາ ມາເບິ່ງນຳກັນເດີ. ສະບາຍດີ ຊ່ອງຄອນສະຫວັນແບ່ງປັນປະສົບການເນາະ. ມື້ນີ້ຊິມາແບ່ງປັນປະສົບການເລື່ອງວິທີຈັບນົກໃຫ້ເບິ່ງເນາະ ວິທີຈັບນົກແອ່ນເນາະ. ອັນນີ້ຈະເປັນຕາຂ່າຍເພື່ອຈັບເນາະ ມັນບິນມາ ຫຼືວ່າມັນລົງນີ້ມັນຈະຈັບ. ອັນນີ້ເປັນຕົວລໍ້ເນາະ ເປັນຕົວນົກລໍ້ດຳໆ ມັນຍັງບໍ່ທັນແມ່ນຕົວນົກແທ້ເນາະ ທຸກຄົນເນາະ. ອັນນັ້ນເປັນຊຸມກຳດັກເນາະ ມັນມາເຮົາຈະດຶງຕາຂ່າຍນີ້ຫົບເອົາເນາະພີ່ນ້ອງເນາະ. ລະມາເບິ່ງນຳກັນເນາະພີ່ນ້ອງເນາະ ຈະເປັນແນວໃດ ຊິໄດ້ບໍ່ມື້ນີ້ ຊິໄດ້ຫຼາຍຫຼືໄດ້ໜ້ອຍເນາະ ຊິເອົາໄປລາບກິນເນາະ. ມື້ນີ້ເປັນວັນ ເອົາແລ້ວເນາະ ໂຕໜຶ່ງແລ້ວ ໂຕໜຶ່ງແລ້ວ. ເລີ່ມມາ ເລີ່ມມາ ເລີ່ມມາແລ້ວ ເລີ່ມມາແລ້ວ. ເບິ່ງເອົາ ເບິ່ງເນາະ ທຸກຄົນເບິ່ງ ເບິ່ງ ມາແລ້ວ. ລອງພີ່ນ້ອງ ຮັບເອົາກ່ອນ ໄດ້ສາມໂຕ. ມາຢູ່ ແຕ່ວ່າບໍ່ລົງຫວາເນາະ. ລົງຕົວໜຶ່ງແລ້ວ ລົງຕົວໜຶ່ງແລ້ວ ເບິ່ງມັນບິນ.